ຕອນນີ້ເຮົາຢູ່ທາງເຂົ້ານ້ຳປ່ຽນດອນລະປາງ. ບໍ່ແມ່ນຮອດແລ້ວວະນີ້. ເຂົ້າທາງດຽວກັນຕິ. ແມ່ນແລ້ວ ແມ່ນແລ້ວ. ຖາມຕູ້ດູ. ທາງເຂົ້ານ້ຳປ່ຽນບໍ່ນີ້ຕູ້? ທາງເຂົ້າໄປນ້ຳປ່ຽນບໍ່? ແມ່ນແລ້ວ. ອໍ ໂດຍ ໂດຍ. ໄປອັນໂຕມູນລະນິທິອະນຸລັກສັດຫັ້ນນະ. ຢູ່ນີ້. ເຂົ້າຊື່ເລີຍຫວາ? ເຂົ້າຊື່ໄປຊື່. ຈຳໄດ້ເນາະ. ໂດຍ. ມັນຢູ່ພາກຫ້ວຍພາຍເນີ. ໂດຍ ໂດຍ ຂອບໃຈເດີ. ບັດເຂົ້າຊົມ ແມ່ນບັດເງື່ອນໄຂການໃຊ້ບັດເນາະ ເສຍນີ້ 100,000 ກີບພຸ້ນໃດ໋. ຮັກສາໄວ້ໃຫ້ດີ. ໂອ້ ສຳຜັດກິ່ນອາຍເລີຍ. ໄດ້ຍິນສຽງແມງຈັກຈັ່ນແລ້ວ. ລູກກິດຈະກຳ ສູກິດຈະກຳ ໄປຊື້ຕົວເນາະ. ຊື້ຕົວລະເວົ້ານະ. ໄປຊື້ເລີຍ. ສະບາຍດີເນາະ ຕອນນີ້ເຮົາກໍຢູ່ທີ່ນ້ຳປ່ຽນ. ຈຸດປະສົງມື້ນີ້ເຮົາຊິໄປເຮັດຄອກສັດ ຄອກສັດໝາຈອກຫວາ? ແມ່ນແລ້ວ. ໝາຈອກເນາະ. ເປັນຄ້າຍໆແບບແລວກັ້ນ ແລວກັ້ນສັດປ່າ ສັດປ່າ. ທີ່ຈິງເຂົາຈັດສອງມື້ ວັນເສົາວັນທິດ ແຕ່ກໍຍັງຊິຈັດຍາວອີກເດ້ ແຕ່ວ່າທິດໜ້າເຫັນເຂົາເຈົ້າ. ອັນນີ້ຄືກຸ່ມທີ່ເຂົາມາມື້ວານນີ້ກ່ອນເຮົາເນາະ ເຂົາເຈົ້າມາເຮັດຝັງຫຼັກໃສ່ຕາໜ່າງ ເພາະມັນມີອັນນັ້ນ ໝາຈອກຈັກໂຕ ຫ້າໂຕນັ້ນແຫຼະ ທີ່ເຂົາ ອອກມາໄດ້ເນາະ ກັກມາໄດ້ຈາກການລັກລອບເນາະ ແລ້ວເຂົາເຈົ້າກໍມາສູນອະນຸລັກສັດປ່າຢູ່ທີ່ນ້ຳປ່ຽນ. ແມ່ນ ເຮົາກໍຊິມາເບິ່ງ ມາຮ່ວມສ້າງກິດຈະກຳເປັນອາສາມື້ໜຶ່ງ. ອັນນີ້ແມ່ນເຮັດຈອດຢູ່ຫັ້ນເລີຍຫວາ? ຈອດແລ້ວຍ່າງໄປຕິ. ນີ້ເຂົາບອກວ່າ ເບິ່ງເດີ ຊິອ່ານເດີ ໃຜມາຮອດສາມາດຈອດລົດຢູ່ຕໍ່ໜ້າບ່ອນອາຫານກຳລັງກໍ່ສ້າງ ກ່ອນຊິຮອດປະຕູທາງເຂົ້າສູນ ຫຼື ບ່ອນຕໍ່ໜ້າໂຮງໝໍປົວສັດຂອງພວກເຮົາ ຫຼັງຈາກທີ່ຜ່ານປະຕູເຂົ້າສູນຂອງພວກເຮົາໄດ້ເລີຍ ແລ້ວຖ້ານັ່ງຖ້າທາງຫຼັງໂຮງໝໍປົວສັດ ກໍໜ້າຈະແມ່ນແຖວນີ້ແຫຼະ. ນີ້ກໍແມ່ນຕິ ແມ່ນໄດ໋ນີ້. ອ່ະ ມາຮອດສະຖານທີ່ແລ້ວ ເຮົາກໍໄປເນາະ ລຸຍກັນເບິດມື້ຮອດແລງ 4 ໂມງມື້ນີ້ ມັນຊິເປັນຈັ່ງໃດ ດຽວໄປເບິ່ງບັນຍາກາດນຳກັນ. ໂກ້ ໂກ້. ເຂົ້າມານີ້ຈະໄດ້ຍິນສຽງນົກ ສຽງສັດຮ້ອງຈຸກຈິກຈຸກຈິກຢູ່ເນາະ. ບັນຍາກາດສຸດຍອດເວີຍ. ບັນຍາກາດດີຂະໜາດເວີຍ. ນະ ຊິໄປອັນນ່າ ຄລີນິກສັດກ່ອນເນາະ ເພື່ອເຮົາຈະອອກເດີນທາງເຂົ້າໄປເຮັດຄອກສັດກັນ. ນີ້ເຮົາກະດູ ດຽວເຮົາມາເຮັດກິດຈະກຳແລ້ວມື້ນີ້ເນາະ ເພິ່ນກະຈະມີຄ່າຕອບແທນຂອງຈິດອາສາ ກະແມ່ນພາເບິ່ງຊົມສວນສັດ. ມັນຈະມີຢູ່ສາມມື້ໃຫ້ເລືອກ ຄືວັນທີ 28 ເດືອນນີ້ ແລ້ວກະ 16 ເດືອນ 7 ແລ້ວກະ 19 ເດືອນ 7 ແລ້ວກະ 16 ເດືອນ 8 ເນາະ. ກໍແລ້ວແຕ່ວ່າໃຜສະດວກມາຕອນໃດກໍເລືອກເອົາ. ນີ້ສຳລັບອັນນັ້ນ ເພິ່ນໃຫ້ຈິດອາສາເຂົ້າເບິ່ງຟຣີເນາະ. ເອົາມາຢູ່ ຫ້າມຮ້ອງ ຫ້າມໃຫ້ອາຫານ ຫ້າມສຳຜັດ. ແມ່ນ ໄປໃກ້ອັນຫົວຫຼາຍ ປະມານຫ່າງປະມານ 1 ແມັດນະ. ອໍ ອໍ ເພື່ອຄວາມປອດໄພຂອງແຕ່ລະຄົນຫັ້ນແຫຼະນະ. ໂອເຄ ຖ້າວ່າຕ້ອງການເຕີມນ້ຳກະ ເຮົາຈະມີແຕ່ລະຈຸດໃຫ້ເຕີມຢູ່ ແມ່ນ. ໂດຍ ໂດຍ. ແລ້ວກະມັນຈະມີຫ້ອງນ້ຳຢູ່ນີ້ ດຽວຊິພາໄປເບິ່ງ. ສາມາດມາໃຊ້ໄດ້ ແມ່ນ ຈະເປັນຫ້ອງນ້ຳທີ່ຈິງເປັນຫ້ອງນ້ຳຂອງອາສາສະໝັກຫັ້ນແຫຼະ ແມ່ນ ເຈົ້າເຮັດ. ອາສາສະໝັກເຮົາກະແມ່ນມີຫຼາຍປະເທດ ເຂົາກໍມາຊ່ວຍວຽກເຮົາຢູ່ນີ້ນະ. ມັນຈະມີໂຮງງານມີຂະໜົມສາຍແຍກກັນ ພະຍາຍາມໃຊ້ຕາມ ຂໍ້ກຳນົດເນາະ. ສັດຢູ່ອັນໃນສູນນີ້ ມັນມີຫຼາຍຊະນິດບໍ່? ສັດຢູ່ໃນສູນນີ້ຫວາ? ແມ່ນແຫຼະ. ປະມານ ດຽວຊິໄລ່ໃຫ້ ມີຄ່າງ ມີໂຄ່ງ ມີທະນີ ມີເຕົ່າ ມີແພ ໂອ້ ມີກວາງ ແລ້ວກະມີຟານ ໂອ້ ແລ້ວກະມີໝີ. ແມ່ນ ກະພໍສົມຄວນຢູ່. ເປັນສັດທີ່ວ່າ ແມ່ນ 240 ໂຕຢູ່ນີ້. ສະເພາະຈຳພວກນີ້ແມ່ນເປັນສັດທີ່ໃກ້ຈະສູນພັນບໍ່? ບາງຊະນິດ ບາງຊະນິດໃກ້ຈະສູນພັນ. ໂຕນີ້ຈະເປັນບ່ອນ community area ກໍຄືບ່ອນທີ່ອາສາສະໝັກເຮົາມາພັກຜ່ອນ ມານັ່ງ ແຕ່ວ່າ ຣີແລັກ ພວກນ້ອງກະແມ່ນມາໃຊ້ Wi-Fi ໄດ້ ແມ່ນ ເວລາທີ່ເຮົາພັກຜ່ອນ ແຕ່ຈະໄກໜ້ອຍໜຶ່ງ ເພາະວ່າໄປ ອັນນີ້ຈະເປັນຫ້ອງນ້ຳ ອັນນີ້ຈະເປັນຂອງຜູ້ຍິງກັບຜູ້ຊາຍຢູ່ທາງຫຼັງ. ໂດຍ ໂດຍ. ໂອ້ ສັດສະແດງວ່າ 200 ກວ່າຊະນິດເນາະ. ບໍ່ແມ່ນ 240 ໂຕ. ໂອ້ 240 ໂຕ 240 ໂຕ. ແມ່ນ ທີ່ຢູ່ໃນສູນນະຕອນນີ້. ອັນນີ້ກໍເປັນອັນນັ້ນ ເປັນຄອກຂອງກວາງຊາຍ. ຮູ້ຈັກກວາງຊາຍບໍ່? ກວາງຊາຍ? ແມ່ນ. ບໍ່ ບໍ່. ໂຕນີ້ຫັ້ນສູນພັນຢູ່ປ່າແລ້ວ ບໍ່ມີແລ້ວ. ອັນນີ້ຈະເປັນກຸ່ມສຸດທ້າຍ. ສະເພາະແຕ່ຢູ່ລາວເຮົາເນາະ. ທົ່ວໂລກ. ທົ່ວໂລກເລີຍຫວາ? ແມ່ນ ຄິດວ່າແມ່ນ. ໂອ້ ອັນນີ້ຈະເປັນກຸ່ມສຸດທ້າຍທີ່ເຮົາຊິພະຍາຍາມເຮັດປະສົມພັນ ປະສົມພັນ. ແມ່ນ ແຕ່ວ່າ ຈັກໂຕຢູ່ນີ້ນະ? ຢູ່ຫັ້ນມີທັງໝົດ ໂຕແມ່ຫັ້ນແມ່ນປະມານ 11 ໂຕນີ້ແຫຼະ. ແມ່ນ 11 ໂຕ ມີໂຕຜູ້ຫ້າໂຕ. ອໍ ລວມເປັນ 16 17 ໂຕ. ແມ່ນ ໃຫ້ຮັກສາໄວ້ເນາະ. ແມ່ນລະ. ໂອ້ ເປັນສັດໃກ້ທີ່ສູນພັນຂອງໂລກເລີຍເນາະ ບໍ່ແມ່ນຂອງປະເທດລາວ. ໂຕແຂ້ກໍເປັນສັດໃກ້ຈະສູນພັນຄືກັນ. ໂຕ ໂຕແຂ້ ໂຕແຂ້. ແມ່ນ ແຂ້ພື້ນເມືອງລາວ. ອໍ. ກວ້າງຂະໜາດເນາະ. ກວ້າງແຮງ. ເນື້ອທີ່ 50 ເຮັກຕາ. ປ່າສະຫງວນ 50 ເຮັກຕາ. ຂໍ້ມູນຄ່າເຂົ້າຊົມສວນສັດແມ່ນຢູ່ໃນເວັບໄຊເລີຍເນາະ? ແມ່ນ ແຕ່ວ່າພວກນ້ອງແດງຈະໄດ້ຊົມຟຣີ. ໂອ້ ນີ້ເດ້ ອັນນີ້ກວ້າງນີ້ເນາະ. ຄ່ອຍໆ ແມ່ນ ຄ່ອຍໆ. ຍຶດໄດ້ຫຍັງໄດ້ນີ້ແມ່ນເອົາມາ ແມ່ນ ເອົາມາຟື້ນຟູ. ແມ່ນ. ແລ້ວກໍໂຕໃດທີ່ກໍປ່ອຍເຂົ້າສູ່ປ່າ. ອັນນັ້ນຈະເປັນພາລະກິດຫຼັກໆຂອງເຮົາ. ແມ່ນ. ແລ້ວໂຕໃດທີ່ເຮົາກໍມາ ກ່ອນທີ່ເຮົາຈະປ່ອຍ ແນ່ນອນເຮົາຕ້ອງໄດ້ເຊັກກ່ອນ ເຮົາຕ້ອງມີການ ສຸຂະພາບ ກັກໂຕອີ່ຫຍັງ. ແມ່ນ. ຖ້າວ່າເຮົາສັງເກດເບິ່ງວ່າຮູ້ສຶກວ່າຜູ້ນີ້ມັນມີເງື່ອນໄຂສຸຂະພາບ ມີເງື່ອນໄຂອັນໃດອັນໃດທີ່ມັນບໍ່ສາມາດປ່ອຍເຂົ້າປ່າ ເຮົາກໍບໍ່ສາມາດປ່ອຍໄດ້. ແມ່ນ. ກໍຮັກສາໄວ້ຢູ່ສູນ. ແມ່ນ ເຮົາກໍຕ້ອງໄດ້ເບິ່ງແຍງຈົນຕະຫຼອດຊີວິດຂອງມັນຫັ້ນແຫຼະ. ແມ່ນ. ແລ້ວໂຕໃດທີ່ເຮົາຮູ້ສຶກວ່າ ມັນສາມາດທີ່ປ່ອຍເຂົ້າປ່າໄດ້ ເຮົາກໍປ່ອຍ. ແມ່ນ. ຄືແມ່ນ ຄືບາງອັນທີ່ເຮົາກູ້ມາ ມັນກໍເປັນສັດລ້ຽງຊີ້ນະ. ມັນກະ ຖາມວ່າມັນສາມາດຟື້ນຟູໄດ້ບໍ່ ກໍຟື້ນຟູໄດ້ ແຕ່ວ່າບາງເທື່ອມັນກະໃຊ້ເວລາຫຼາຍກວ່ານັ້ນ ບາງເທື່ອກະແມ່ນ ກະຟື້ນຟູບໍ່ໄດ້ ເຮົາກະຈຳເປັນຕ້ອງໄດ້ ແມ່ນ ຮັກລ້ຽງຢູ່ນີ້. ມີຜູ້ຊ່ຽວຊານສະເພາະ ແລ້ວກໍມີຜູ້ຊ່ຽວຊານສະເພາະ ຜູ້ຊ່ຽວຊານມາແຕ່ຕ່າງປະເທດນີ້. ມີຖົງມືແລ້ວບໍ່? ມີແລ້ວ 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 ກຽມພ້ອມ. ໄປ ແຕ່ແມ່ນແຫຼະ ນີ້ຈະແມ່ນອ້າຍໂດນັດ ຜູ້ທີ່ຈະໃຫ້ຂໍ້ມູນ. ໄປຕໍ່ ທາງຂຶ້ນເຮົາກໍຊິຜ່ານຄອກກວາງເນາະ. ອັນນີ້ເປັນກວາງປ່າ. ໂອ້ ຫຼາຍໂຕແທ້. ມະນຸດ ແລະ ການຄ້າສັດປ່າຜິດກົດໝາຍ. ສອງ ສີ່ ຫົກ ແປດໂຕ ເກົ້າໂຕ. ຈະມີຂໍ້ຫ້າມກໍຄື ໜຶ່ງ ຫ້າມໂຍນອາຫານໃຫ້ສັດ, ສອງ ຫ້າມຈັບບາຍສັດ, ສາມ ລະແມ່ນຮ້ອງໃສ່ສັດເນາະ. ເລໂອໄດ້ມາຍ່າງປ່າເດ້. ເນື້ອທີ່ 50 ເຮັກຕາ. ທາງເຮົາຂຶ້ນມາກະໜ້ອຍໜຶ່ງເນາະ. ກະສັ່ນເຕີບໜຶ່ງ ກະທຳມະດາແຫຼະ ເພາະວ່າມັນເປັນພູເນາະ. ໂອ້ ເຂົ້າມານີ້ມັນກະບໍ່ຮ້ອນດອກ ເພາະວ່າມັນມີແຕ່ຕົ້ນໄມ້ ເປັນປ່າ ແຕ່ທີ່ເຮົາຫອບເມື່ອຍຄືຍ່າງຂຶ້ນພູ. 7 ໂມງ 8 ໂມງແລງ. ຕອນກາງຄືນນີ້ຄືຊິແບບສຽງສັດຈຸກຈັກຈຸກຈັກ ນົກ. ວ້າວ. ຄອກສັດປ່າເນາະ ຢູ່ທີ່ນ້ຳປ່ຽນ. ນີ້ແມ່ນຈຸທີມງານກ່ອນ ມື້ວານນີ້ເນາະ ເຂົາເຈົ້າມາເຮັດມານີ້ ຂົນເສົາປັກຫຼັກໄວ້ແຫຼະ. ເຮົາກະມາຕໍ່ເຕີມໃນສ່ວນທີ່ມັນຍັງບໍ່ທັນສຳເລັດ ກະຈະມີອ້ອມຕາໜ່າງນີ້ໄວ້ເນາະ ເພື່ອກັນບໍ່ໃຫ້ສັດມັນອອກ. ອັນນີ້ແມ່ນຢູ່ສູນອະນຸລັກສັດຢູ່ທີ່ນ້ຳປ່ຽນ. ເປັນແລວຄອກກັນ ນີ້ເປັນຄອກໝາຈອກນີ້ແຫຼະ ຕາມທີ່ວ່າອ້າຍເພິ່ນໃຫ້ຂໍ້ມູນເນາະ. ເຮົາຈະໄປຖາມລາຍລະອຽດຕື່ມວ່າເພິ່ນຈະອັນນັ້ນ ເຮັດຄອກສັດອີ່ຫຍັງແທ້. ຢູ່ນີ້ມັນມີສັດຫຼາຍຢ່າງເດ້ຢູ່ນີ້ນະ. ບັນຍາກາດ ທ່ານເຈີງານຫຍາບແຫຼະ ຮາກໄມ້ ຮາກໄມ້ຕາຍ ມີແທ້. ໂອ້ ເຈີຕໍໄມ້ ໂອ້ ຮາກໃຫຍ່ແທ້. ຫັ້ນແຫຼະ. ຄ່ອຍຟັນອອກອະ. ດຽວນ້ອງຊິເຮັດ ເປັນງານຫຍາບເນາະ ຄືຕັດຮາກໄມ້ທີ່ມັນມາຂວາງແລວທາງທີ່ເຮົາຈະຂຸດຮ່ອງໃສ່ເຫຼັກຢູ່ລຸ່ມນີ້. ຮາກໄມ້ຕາຍ ຮາກໃຫຍ່ ສາມສີ່ຄົນແບ່ງກັນຕັດເອົາ. ແຕ່ປະທານໂອ ຮະ ຮາກລົມຊິອອກບໍ່? ບໍ່ເຄີຍຫົດອັນ ບໍ່ເຄີຍຫົດຕົ້ນໄມ້ຢູ່ເຮືອນ ແຕ່ວ່າມາຖາງຢາງ. ໃກ້ແລ້ວບໍ່? ດີ ຂຸດ ຕ້ອງໄດ້ຂຸດໃຫ້ມັນອັນນັ້ນ ປັບມັນໄດ້. ໄດ້ບໍ່? ນັ້ນໄດ້ລະ ມັນຫາຂຶ້ນຮ່ອງໂຕເຫງົາກໍໄຜ່ຮະ. ເອົາລະເນາະ ຂັ້ນຕອນມຸງລວດອ້ອມ ເພື່ອເປັນຄອກຂອງໝາຈອກ. You said you hungry. ບ່າວດອນຕອນນີ້ເປັນວິສະວະກອນເຕັມທີ່ລະ. Yeah, that is salad. Yeah. ຈົບວິຊາຫຍັງມາ? Enjoy. ວິຊາມັດລວດຫວາ? ວິຊາມັດລວດ. Enjoy. ປະລິນຍາຕີເລີຍ. ບັນຍາກາດຝົນຕົກ. You make a trap for that. ບັນຫາໃຫຍ່ຂອງການນັ້ນນະ ຫຍັງວະ ໄມ້ອັນນະ ຕາໜ່າງກໍຄືມັນກໍນີ້ແຫຼະ. ໄປກິນລວດ ຂໍລວດ ລວດບໍ່? ເອົາລວດໃຫ້ແດ່ ດຽວມັດເຈົ້ານີ້ລະ ລວດມາເລີຍ. ເຫັນອັນນັ້ນມັດບັກໃຫຍ່ຢູ່ເທິງພຸ້ນນະ. ແລ້ວທີມເຮົາລົງໄປເລີຍຕິບໍ່? ແມ່ນບໍ່? ເຫັນມັດໜຶ່ງຢູ່ເທິງ. ບາງຄົນມາເຮັດວຽກໃສ່ເສື້ອຂາວ. ສຸດຍອດ ແບບໃໝ່ແບບສັບ. ເຮົາຈະພັກອຸປະກອນໃຫ້ວ່າ ເສື້ອກັບຖົງ. ເຮົາຊິໄປກິນເຂົ້າກັນເນາະ ຫິວເຂົ້າແລ້ວ 11 ໂມງເຄິ່ງແລ້ວ. ມັນໝໍ້ຫີນນີ້ນະ ມັນມີຈຸດໝໍ້ຫີນຫັ້ນນະ ແລ້ວເຂົາຈະເວົ້າເລື່ອງຈຸດຈອງ. Think as they go around, if there's other parts where there's rocks, they can put There's a rock, especially up there. You can do like ຄອກສັດໜອງກວາງ ກວາງປ່າ ກວາງປ່າບ້ານເຮົາເອງ. Hello, hello. Hello. ຕຸກຕຸກຕຸກ. ສອງ ສີ່ ຫົກ ແປດເກົ້າໂຕແຫຼະ ສອງ ສີ່ ຫົກ ເຈັດ ມື້ເຊົ້າໄດ້ນັບແປດເກົ້າໂຕເນາະ ແປດ ຈັກໂຕຢູ່ນີ້? ເກົ້າ ເກົ້າໂຕເນາະ ມີຟານສອງ. ພານສອງຫວາ? ພານສອງ ແຕ່ວ່າມັນບໍ່ເຫັນເນາະ. ບໍ່ເຫັນ ພານບໍ່ຄ່ອຍເຫັນເນາະ. ເອີ ມັນຢ້ານ. ແລ້ວຄົນນີ້ມັນຈັ່ງຄ່ອຍລົງມາກິນເນາະ. ແມ່ນ. ຕົວນີ້ຫວາ? ດຽວເອົາມື. ຕັ້ງແຕ່ເຮົາເອົາມານີ້ ມັນກໍມີການອັນນັ້ນ ແຜ່ ແຜ່ພັນ. ໂອ້ ຕອນນີ້ເຂົາເຈົ້າມາໃໝ່ ເຂົາເຈົ້າບໍ່ທັນມີການປະສົມ. ອໍ ເຂົາເຈົ້າຈະແຍກຜູ້ແຍກແມ່. ແຕ່ວ່າເຮົາກໍຍັງ ຕໍ່ໄປກໍມີແຜນຢູ່ຕິ? ແມ່ນ ຖ້າວ່າທາງລັດຖະບານ ຖ້າວ່າເຂົາເຈົ້າຕ້ອງການ ເຂົາເຈົ້າຈະເຮັດໜັງສືລົງມາຫາເຮົາ ປະສົມພັນໃຫ້. ຫຼືວ່າມີໂຄງການຕ່າງໆ ເຮົາຈະປະສົມພັນ. ອັນນີ້ກວາງເນາະ ມີຟານຢູ່ສອງໂຕ ກວາງເຈັດໂຕ. ຟານບໍ່ເຫັນ ກວາງກິນເຂົ້າແລ້ວ ຄົນກໍຊິໄປກິນເຂົ້າ. ອາຫານຂອງເຮົາ ຂາດບໍ່ໄດ້ ເຮັດຕຳບັກຫຸ່ງ. ຄັນສິ່ງທີ່ຂາດໄດ້ເດ້? ສິ່ງທີ່ຂາດໄດ້ກໍບໍ່ຮູ້ວ່າມີຫຍັງ. ເຂົ້າຜັດ ຈືນໄຂ່ ລວກຜັກ. ມາ ມາ ມາ. ຫອມ. ໂອ້ ແຊບ ແຊບມາເລີຍ. ໂອ້ຍ ຕຳຜົງນີ້ນະ. ສະບາຍດີ. ສະບາຍດີ. ໄດ້ບໍ່? ແມ່ນ. Wanna try, Andy? ຕົວນີ້ເປັນສັດແຄ່ພື້ນບ້ານຂອງລາວເດ້ນີ້. ຕົວນີ້ມັນກໍໃກ້ຈະສູນພັນແລ້ວ. ແລ້ວບໍ່ແຄ່ຕົວນີ້ເດ້. ໂອ້ ແຄ່ໃສ່ຖ່ານ. ແຄ່ໃສ່ແບັດ ໃສ່ແບັດເຕີຣີ ໃສ່ຖ່ານນີ້ກໍຊິບໍ່ພໍ. ກິນກັບນອນເລີຍ. ເອົາບັກຫຼາຍໆ. ສັດຫຼາຍກວ່າສວນສັດລາວອີກ. ມັນເກີນປິດເລີຍເດ້. ບໍ່ເຫັນເອົາໄວ້ນີ້ແມ່ນບໍ່? ຢ້ານແມ່ນ. ແມ່ນບໍ່? ຂຶ້ນໄປໄດ້ແລ້ວ. ໂອ້ ຖ້າມັນເກີນປິດແລ້ວມັນກໍ ກະປ້ອມຍັກ ຈັກໂຕວະນີ້ເນາະ? ໂຕນະ. ກອງຫວາຍມັນໄປບໍ່ເຖິງນັ້ນເລີຍ. ຢ່າເອົາໄປອັນນັ້ນຫຼາຍແມ່ ບັກອັນນີ້ ຕົກລົງໄປງັບ. ປ່ອຍບໍ່ໄດ້ເດ້. Enjoy. Very, very ຕົວນັ້ນຄານມາແລ້ວ ຄານມາແລ້ວ. Thank you, chef. ປາ ໂຄດເປັນຕາຢ້ານເລີຍ ມັນຫັນທິດ. ທີ່ມັນໃກ້ຈະສູນພັນ. ຕົວນີ້ເຂົາກຳລັງຊິເພາະພັນ. ຕົວນີ້ຍັງ 10 ປາຍໂຕນະ. ກວາງຊາຍບໍ່ ເຂົາເຈົ້າເອີ້ນ. ໂຕມັນໃກ້ຈະສູນພັນ. ຂອງໂຊນໝາປ່າ. ໃກ້ແລ້ວ ໃກ້ແລ້ວ. ຍົກຂຶ້ນໄດ້ ມັນຕ້ອງມີຄົນທັງສາງ. ຕອນນີ້ເຮົາກະໃກ້ຊິສຳເລັດແລ້ວເນາະ ວຽກເຮົາ ສອດເຫຼັກເພື່ອຄຶງໃຫ້ມັນແຂງແຮງ. ສຸດທ້າຍ ຄອກໝາປ່າ ໝາຈິງຈອກ. ຢູ່ໃສວະ? ແລ້ວລົງໄປແລ້ວໄປເບິ່ງ. ເອີ ບັດແລ້ວເຮົາຈັ່ງໄປເບິ່ງ. ບັດຊິມາຍ່າງໄປເບິ່ງອັນນັ້ນ ໂຕອັນນັ້ນ ແຂ້ນ້ອຍໂຕເຂົາພັກອັນໃດຢູ່ອັນນັ້ນນະ. ບັດມາຈັ່ງໄປເບິ່ງ. ໃກ້ແລ້ວ ໃກ້ແລ້ວ ໃກ້ຊິສຳເລັດແລ້ວ. ສຳເລັດ. ເອົາ ຖ້າໝູ່ແດ່ ອີກຕົ້ນໝູ່ແດ່. 3 ໂມງປາຍເນາະ. ທີ່ຈິງວຽກມັນກໍຍັງບໍ່ແລ້ວດອກ ເພາະວ່າມັນກໍຍັງໜ້ອຍໜຶ່ງເນາະ. ພາກສ່ວນທີ່ເຫຼືອກໍເປັນໜ້າທີ່ຂອງຊ່າງຈອດ. ເຮົາຈິດອາສາກະເບິດວຽກແລ້ວ ວຽກໝົດສຳລັບມື້ນີ້ ແຕ່ວ່າມັນກໍຍັງມີອີກຢູ່. ດຽວເຮົາຊິລົງໄປເບິ່ງຫັ້ນນະ ໂຕຈິງຈອກເນາະ ທີ່ເຮົາເຮັດຄອກໄວ້ ວ່າມັນໂຕມັນໃຫຍ່ສ່ຳໃດລະ. ເຮົາບໍ່ທັນໄດ້ໄປເບິ່ງ ເຂົາເຈົ້າວ່າມັນຢູ່ລຸ່ມນີ້. ດຽວເຮົາຊິລອງໄປເບິ່ງເບິ່ງ. ໄປແລ້ວ ໄປແລ້ວ ໄປແລ້ວ. ເຮົາຊິພາມາເບິ່ງຄອກໝາຈອກຊົ່ວຄາວເນາະ. ຫຼັງຈາກຄອກໃຫຍ່ເຮົາເຮັດແລ້ວ ກໍຊິເອົາໄປພຸ້ນ. ໂອ້ ເຢັນດີເວີຍຢູ່ນີ້. ອໍ ກິ່ນມັນຈະຊຸນໆໜ້ອຍໜຶ່ງເນາະ ແຕ່ເຮົາຊິຄ່ອຍຈອກໄປ. ມັນບໍ່ອອກມາໃຫ້ເຫັນບໍ່? ເອົາດິ ໃສ່ໆ ໂອ້ ແຕ່ມັນກໍຢ້ານຄົນຢູ່ເດ້ ມັນບໍ່ ມັນຈະມີໂກນມາຢູ່ລຸ່ມນະ ສາມາດຖ່າຍທາງຝັ່ງ ມັນຢູ່ໃນໂກນບໍ່? ໂດຍແມ່ນ ເອົ້າ ມັນມີທັງເບິດສີ່ໂຕ. ງາມແທ້ ຈຸກ ມາຢູ່ເບິ່ງຢູ່ເວີຍ ງາມເວີຍ. ເອົ້າ ກໍຮູ້ວ່າຈິງຈອກມັນຢູ່ໃນໂກນເນາະ ນ້ອຍໆ ແຕ່ມັນຢ້ານເດ້ ມັນຢ້ານເຮົານີ້ແຫຼະ. ຂະໜາດນັ້ນເລີຍ ຢູ່ໃນ ສີ່ໂຕ ມັນຢູ່ໃນໂກນບໍ່? ສາມໂຕ. ຍຸງຫຼາຍ. ບາຍບາຍນະຈະອີໜູ. ຫວັງວ່າມາຮອບໜ້ານີ້ ໂຕກໍຊິໄດ້ໄປຢູ່ຄອກທີ່ໃຫຍ່ກວ່ານີ້. ຄັນຢູ່ຄອກທີ່ໃຫຍ່ນີ້ ແຮ່ງຊິຊອກບໍ່ເຫັນແຫຼະ ໂຕຊິຫຼີໃນໂກນພຸ້ນ. ເພາະວ່າມັນມີເງົາຫີນຢູ່. ໄປ ກິ່ນມັນຈະຊຸນໆໜ້ອຍໜຶ່ງເນາະ. ໂຄດເລີຍ. ກະ ຫອມມາກ. ຫຼັງຈາກຄອກນັ້ນແລ້ວກໍຍ້າຍໄປພຸ້ນ ສີ່ໂຕເນາະ. ສະຫຼຸບແລ້ວ ໝາຈອກ ຫາງມັນເນາະ ຫາງມັນງາມ ງາມ. ຍັງ ແລ້ວເລີຍດິ ເຫັນປະ ຍັງຈອດເຫຼັກກໍຍັງ ເອີ ເບິ່ງວຽກເອົາແຫຼະ. ເອີ ເຮັດໃດພາລະກິດເຮົາ? ສຸດຍອດເລີຍ ລຸລ່ວງໄປດ້ວຍດີເນາະ. ຢ້ານແຕ່ເປັນໄຂ້ຍຸງ ຍຸງຫຼາຍໆ ຍຸງຫຼາຍ. ໂອ້ ເຂົາເຮັດຫຍັງ? ໂອ້ ໜ້າຈະຟາມອັນນະ ຜັກປອດສານພິດ. ໂຄງການນີ້ກໍເປັນໂຄງການທີ່ດີເນາະ. ກໍມາຟື້ນຟູອະນຸລັກ ສັດປ່າ ສັດທີ່ຖືກລັກລອບເນາະ ທີ່ເຂົາເຈົ້າໄດ້ ເຂົາເຈົ້າຖືກ ທີ່ວ່າເຈົ້າໜ້າທີ່ຍຶດໄດ້ ເຂົາກໍສົ່ງເຂົ້າມາສູນນີ້ ສົ່ງເຂົ້າມາສູນ ສູນກະມາເບິ່ງຕາມຄວາມເໝາະສົມ ມາ ເອົາມາ ວ່າສາມາດ ເບິ່ງແຍງກ່ອນ ວ່າສາມາດປ່ອຍເຂົ້າປ່າຄືນໄດ້ບໍ່ ຫຼືບໍ່ໄດ້ ເພິ່ນກໍເອົາໄວ້ຮັກສາເບິ່ງແຍງ. ໂອເຄ ຕົວໃດທີ່ໃກ້ສູນພັນ ເພິ່ນກໍປະສົມພັນຫຍັງເນາະ ສຶກສາເບິ່ງຕື່ມຢູ່ໃນເວັບ ອີ່ຫຍັງເຂົາເຈົ້າກໍມີ ໜ້າຈະມີລາຍລະອຽດ ເວັບໄຊກ່ຽວກັບຂໍ້ມູນສັດທີ່ວ່າຢູ່ນີ້ ແຕ່ຊິລອງເຂົ້າໄປເບິ່ງລາຍລະອຽດຕື່ມອີກ ເພາະວ່າສັດຢູ່ບ້ານເຮົາທີ່ຈິງກະໜ້າຈະຍັງມີ ຢູ່ຈຳນວນໜຶ່ງ ແຕ່ບໍ່ຮູ້ວ່າການອະນຸຮັກມັນສ່ຳໃດ ແມ່ນບໍ່? ແມ່ນ. ຄືມີແນວນີ້ ເຂົາເຈົ້າກໍມີການໃຫ້ຄວາມຮູ້ພື້ນຖານບໍ່ ນັ້ນນີ້ກໍດີ ເປັນໂຄງການທີ່ດີ. ດຽວມື້ນີ້ເຮົາກໍເປັນອາສາມານະ ມານະ ເຮັດ ອາສາສະໝັກ ເຮັດຄອກໃຫ້ໝາຈອກເນາະ. ດຽວເດືອນໜ້າ ວັນທີ 16 ເດືອນ 7 ເພິ່ນຈະພາເຂົ້າຊົມສວນສັດເນາະ ເພື່ອຕອບແທນນ້ຳໃຈໃຫ້ກັບຈິດອາສາທີ່ວ່າມາເຮັດຄອກມື້ນີ້ເນາະ. ຈະມີ 28 ເດືອນນີ້ ແລ້ວກະ 16 ເດືອນ 7 ແລ້ວກະ 19 ເດືອນ 8. ຜູ້ໜຶ່ງສາມາດເລືອກໄດ້ແຕ່ສິດໜຶ່ງເນາະ ສະດວກມື້ໃດກໍມາມື້ນັ້ນ. ສຳລັບມື້ນີ້ກະບາຍບາຍ ເຈີກັນຄລິບໜ້າເນາະ. ໂຊກດີ. ໂອເຄ ບາຍບາຍ. ວິວດີເວີຍ.